ນີ້ບອມຕາຊິຖ້ານ້ອງສຸກ ເພິ່ນຊິງົມຫອຍກ່ອນ. ໝານຢູ່ບໍ່? ໄດ້ແຕ່ຫອຍຈູບທຸກຄົນ. ຫອຍຈູບບໍ່? ເບິ່ງ ນີ້ເພິ່ນ ໄດ້ຢູ່ບໍ່? ນີ້ ໂອ້ ເອົາບໍ່ໄດ້ ເອົາບໍ່ໄດ້ບໍ່? ຍາກ ໂອ້ ດົນແທ້ເນາະ ເຈົ້າມຸກນ້ຳນີ້ເກັ່ງເດ້. ເຈົ້າຄືບໍ່ຍິງປາເລີຍກາງຄືນນີ້? ເຈົ້າຍິງເປັນບໍ່? ດຳ ເປັນ ດຳຍິງກໍເປັນບໍ່? ໂອ້ ລືມຖືປືນມາທຸກຄົນ ຖ້າມີປືນກໍໃຫ້ສາວສຸກກໍຊິງົມປາ. ຫອຍຫຍັງທີ່ເຈົ້າມັກທີ່ສຸດ? ຫອຍກັບກີ້ບໍ່? ແມ່ນ. ໂອ້ໂຫ ຜູ້ຍິງກິນບໍ່ໄດ້ເດ້ ຫອຍກັບກີ້ເດ້. ກິນໄດ້ ແຊບບໍ່? ແຊບ. ຫອຍໃຫຍ່ກໍມີບໍ່? ຫອຍໃຫຍ່ກໍມີ. ໂອ້ ລະວັງເດ້ ຈັບຫອຍ. ຈະຈັບຫຍັງເມື່ອກີ້ນີ້ນະ? ໂອ້ຍ ກິນໄດ້. ໂອ້ ອາຍຸ 15 ປີ ຫາຫຍັງກໍເກັ່ງ ເກັ່ງຫຼາຍເລີຍ. ຜູ້ໃດເຄີຍກິນກໍຄອມເມັນມາໄດ້ເດີທຸກຄົນ. ນ້ອງກິນດິບກໍໄດ້ ນ້ອງວ່າພີ່ນ້ອງ. ອາຫານເບິ່ງນີ້ ອາຫານສາວສຸກນີ້ ໂອ້ຍ ແຊບ ແຊບບໍ່? ແມ່ນ. ເຈົ້າເຄີຍກິນຢູ່ບໍ່? ເຄີຍກິນ. ກິນດິບໄດ້ ເບິ່ງທຸກຄົນນະ ມາ ໂຊໃຫ້ FC ເບິ່ງ. ເຈົ້າກິນແທ້ບໍ່? ກິນແທ້. ໂອ້ ນີ້ ຜູ້ໃດຮູ້ກໍຄອມເມັນມາໄດ້ເດີທຸກຄົນເດີ. ບໍ່ຕາບໍ່ກ້າກິນດິບທຸກຄົນ ນີ້ເບິ່ງ ຂີ້ເຂັບນ້ຳເດີທຸກຄົນເດີ. ສັງເກດລອງເບິ່ງກໍຈະເປັນຂີ້ເຂັບນ້ຳເດ້ພີ່ນ້ອງ. ບໍ່ເຄີຍກິນເລີຍ ບອມຕາ. ຍາມແລງໆ ກິນໝາກໄປສອນ. ແຊບບໍ່? ເຮົາກິນບໍ່? ແຊບ. ເອົາ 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 ຄັນໃຫ້ເຮົາຄົວແຊບຫຼາຍ. ເບິ່ງນີ້ທຸກຄົນ ໂຄດຫຼາຍເລີຍພີ່ນ້ອງ. ສະບາຍດີສາວສຸກ ສະບາຍດີ. ໂດຍ ສະບາຍດີ. ຊິໄປໃສນີ້ນະ? ໄປສອນປາ. ໄປສອນປາບໍ່? ແມ່ນ. ປາຫຍັງ? ບໍ່ຮູ້ຄືກັນນະ ປາຫຍັງກໍເອົາ ຖ້າມັນ ສະແດງວ່າມື້ນີ້ເຈົ້າບໍ່ໄດ້ລ່າປາບໍ່? ແມ່ນ. ສອນປາອີກ ເອົາມຸງມາສອນ. ແມ່ນ. ບໍ່ໄດ້ໃສ່ເຫຍື່ອບໍ່? ບໍ່ໄດ້ໃສ່. ໂອ້ ທຸກຄົນ ໄປທຸກຄົນ ໄປເບິ່ງວິຖີຊີວິດນ້ອງຄືເກົ່າ. ອັນນີ້ເປັນສູດນ້ອງຫາຢູ່ຫາກິນແບບບໍ່ໄດ້ໃສ່ເຫຍື່ອ ບໍ່ໄດ້ລ່າ ຄືຊຸດກ່ອນທຸກຄົນ. ຮອບນີ້ກໍຄືປ່ຽນບັນຍາກາດອີກ ນ້ອງຊິໄດ້ຫຼືບໍ່ປາ. ອັນນີ້ເປັນຈຸດຂອງຊາວລາວ ເຂົາເຈົ້າກໍດຳລົງຊີວິດຫາຢູ່ຫາກິນເດ້ທຸກຄົນ. ເປັນແກ້ງບ້ານຄູນສີ່ ເມືອງນອງ ແຂວງສະຫວັນນະເຂດ. ໝູ່ບ້ານນີ້ກໍເປັນໝູ່ບ້ານນອກຈາກຕົວເມືອງ. ເຂົາເຈົ້າດຳລົງຊີວິດຫາຢູ່ຫາກິນມີແຕ່ໃສ່ມອງ ໃສ່ເບັດ ແລ້ວກະໃສ່ເພຍ ສອນມຸງ ແບບນີ້ລະທຸກຄົນເອີຍ ຫາຢູ່ຫາກິນໃນເຂດຊົນນະບົດບ້ານເຮົາ. ມື້ນີ້ບັນຍາກາດຍາມແລງໆນະທຸກຄົນ ເຫັນບໍ່ ບາງຄົນກໍໃສ່ມອງທຸກຄົນ. ມີແຕ່ແກ້ງຢ່າງດຽວເລີຍທາງພຸ້ນພີ່ນ້ອງ ມີແຕ່ແກ້ງໝົດທຸກຄົນ. ປາໃຫຍ່ ປາໃຫຍ່ ປາໃຫຍ່. ຕົວນີ້ບັນຍາກາດເລີຍໄດ໋. ມັນຊິໄດ້ປາບໍ່ທຸກຄົນເອີຍ ແບບນີ້ທຸກຄົນເອີຍ. ໂອ້ ຕາມຂ້ອຍເບິ່ງນີ້ປາບໍ່ເຂົ້າແນ່ນອນ. ປານ້ອຍໆກໍບໍ່ເຂົ້າແນ່ນອນແບບນີ້ທຸກຄົນ. ໃສປາເຈົ້ານະ? ໄດ້ດອກນີ້ ໝາຍທີໜຶ່ງບໍ່ໄດ້ໝານ ແບບເຮົາຫາກິນແບບນີ້ ປາມັນກໍຊິອອກໝົດ ແກ້ງມັນໄຫຼແຫ້ງເລີຍ ນ້ຳຢູ່ແກ້ງທຸກຄົນ. ປີ້ງ ປີ້ງ ປີ້ງຈັບຂາເຈົ້າແລ້ວ. ໂອ້ ປາ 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 ປາອອກໝົດ ປາອອກໝົດ. ປາກີ້ເລີຍ ໂອ້ ປາກີ້. ເພື່ອຊິໄດ້ປາກິນຍາມແລງໆ ວິຖີຊີວິດບ້ານເຮົາກໍບໍ່ແມ່ນເລື່ອງງ່າຍເດ້ທຸກຄົນ. ໄດ້ບັນຍາກາດເນາະ. ຕະກ້ອຍນີ້ກໍຕັ້ງເບິດ. ໄປທຸກຄົນ ບໍ່ໝານເລີຍທຸກຄົນເອີຍ. ໂອ້ ຫາກິນແບບນີ້ໜ້າຊິຍາກ. ເບິ່ງເສັ້ນທາງເຮົາໄປ ອ້າຍເພິ່ນໃສ່ມອງ. ເຕົ້າຢູ່ກີຈາລະ ປະຊຸງ ເຕົ້າຢູ່ກີຈາ ເຕົ້າມີຈາ ອາກາອອກເຫຼົ້າ ກາເຕັບ. ຍັງອຳປາເອັນ ມັນເບີດໃນນີ້. ປາກະດັງດາກເລີຍ. ມີຫຍັງ? ກຸ້ງ. ກຸ້ງບໍ່? ແມ່ນ ສອງໂຕເລີຍ. ມັນກຸ້ງສອງໂຕທຸກຄົນເອີຍ. ກຸ້ງຫຼາຍເລີຍ. ໂອ້ ປາດນີ້ທຸກຄົນ. ຈາກເຮົາຊ່ອນປາບໍ່ໄດ້ ຕອນນີ້ແມ່ນເຮົາກະຊິຫາຫອຍອີກທຸກຄົນ ຊິມາງົມຫອຍນະ. ໂອ້ ຄັກເນາະ ຄັກ ໄປເລີຍ ໄປເລີຍ. ເຂົາເຈົ້າຫຼິ້ນແກງພີ່ນ້ອງເອີຍ ເຫັນບໍ່ທຸກຄົນ? ນີ້ ເໝາະກັບບັນຍາກາດຮ້ອນຫຼາຍມື້ນີ້. ເຮົາຄືຊິໄປຫາຫອຍກັບສາວສຸກກ່ອນ. ອັນນີ້ສະພານເຂົາເຈົ້າອອກໄຮ່ອອກສວນນະທຸກຄົນ. ເປັນໃດສາວສຸກ? ເຈົ້າຫາຫຍັງ? ມາຫຍັງໃນຄຸເຈົ້ານະ? ເບິ່ງ ມາຫຍັງໃນຄຸເຈົ້ານີ້? ອາເຕກະເຫບ. ແມ່ນ. ມີຫຍັງນີ້? ກິນໄດ້ບໍ່ນີ້ບໍ່? ກິນໄດ້. ໂອ້ ແຊບ. ຈັບໄດ້ບໍ່? ຈັບໄດ້. ອັນນີ້ຂີ້ເຂັບເດ້ທຸກຄົນເອີຍ. ອາຫານເບິ່ງນີ້ ອາຫານສາວສຸກນີ້ ໂອ້ຍ ອັນຕະລາຍເລີຍ. ແຊບ. ແຊບບໍ່? ແມ່ນ. ເຈົ້າເຄີຍກິນຢູ່ບໍ່? ເຄີຍກິນ. ກິນດິບເລີຍ? ຮະ? ກິນດິບເລີຍ? ກິນດິບກໍໄດ້. ເອົາ ຈະກິນລອງເບິ່ງດິບນະ. ບໍ່ແຊບ ບໍ່ແຊບ. ອີ່ຫຼີບໍ່? ຈະກິນດິບອີ່ຫຼີບໍ່? ກິນດິບກໍໄດ້. ເອົາ ເບິ່ງທຸກຄົນ ນ້ອງວ່າກິນດິບໄດ້ ເບິ່ງທຸກຄົນນະ ມາ ຊ່ວຍ FC ເບິ່ງ ເບິ່ງກ່ອນ ເບິ່ງກ່ອນ. ເຈົ້າກິນແທ້ບໍ່? ກິນແທ້. ໂອ້ ແຊບ. ອ້າວ ທຸກຄົນເດ້ ອັນນີ້ກິນດິບໄດ້ເດີທຸກຄົນ ເບິ່ງນີ້ພີ່ນ້ອງ ນີ້ ຜູ້ໃດຮູ້ຄອມເມັນມາໄດ້ເດີທຸກຄົນເດີ ບ່າວຕາບໍ່ກ້າກິນດິບທຸກຄົນ ນີ້ເບິ່ງ ຂີ້ເຂັບນ້ຳເດີທຸກຄົນເດີ ສັງເກດລອງເບິ່ງກໍຈະເປັນຂີ້ເຂັບນ້ຳເດ້ພີ່ນ້ອງ ບໍ່ເຄີຍກິນເລີຍບ່າວຕາ. ຍາມແລງໆ ກິນໝາກໄປສອນ. ແຊບບໍ່ ເຮົາກິນບໍ່? ແຊບ. ເອີ ເອົາ ເອົາ ເອົາ. ຄັນແນວເຮົາຄົວແຊບຫຼາຍ. ເບິ່ງນີ້ທຸກຄົນ ໂຄດຫຼາຍເລີຍພີ່ນ້ອງ ບໍ່ກ້າກິນດິບລະພີ່ນ້ອງເອີຍ ຂະໜາດກິນສຸກກໍບໍ່ ບ່າວຕາກໍບໍ່ເຄີຍກິນເລີຍ. ເອົ້າ ດຽວຊິຫາຕໍ່ບໍ່? ຫາຫອຍອີກ. ເບິ່ງນຳກັນພີ່ນ້ອງ ຫາຍາກບໍ່? ຕອນນີ້ນ້ອງສຸກກັບເພິ່ນກໍຊິຫາຫອຍກ່ອນ ງົມຫອຍກ່ອນ. ຫາຫອຍນຳກັນເດີທຸກຄົນ ບໍ່ຮູ້ກັນວ່າຊິໄດ້ບໍ່ຫອຍນະ ເບິ່ງນຳກັນເດີ. ເປັນໃດ ເປັນໃດ? ຮະ? ປາ ມຸກນ້ຳດົນຂະໜາດເລີຍ. ໄດ້ແຕ່ຫອຍຈູບທຸກຄົນ. ຫອຍຈູບບໍ່? ເບິ່ງ ຫອຍຈູບບໍ່? ຫອຍປອງ. ໂອ້ ສະແດງວ່າຍາມແລງນີ້ມີຫອຍຫຼາຍເດ້ທຸກຄົນເດ້. ເອົາ ນ້ຳຕາໃສ່ຄຸກ່ອນ. ເບິ່ງສາວສຸກນີ້ ມຸກນ້ຳນີ້ເກັ່ງຂະໜາດເລີຍພີ່ນ້ອງ ນ້ຳກໍໃສໆເລີຍ. ອາກາດກໍຮ້ອນໆ ມື້ນີ້ ເປັນຕາມ່ວນເດ້ທຸກຄົນ. ນີ້ ໄດ້ຢູ່ບໍ່? ນີ້ ໂອ້ ເບິ່ງທຸກຄົນ ໝານຢູ່ເນາະ. ໝານ. ຜູ້ໃດຢາກເບິ່ງວິຖີຊີວິດສາວສຸກກໍມາໄດ້ເດີທຸກຄົນ ໄປເບິ່ງເດີພີ່ນ້ອງ ນ້ອງຫາຢູ່ຫາກິນໝານໆ ງົມຫອຍ ຫາຫອຍ. ເບິ່ງນ້ຳກໍໃສໆເລີຍທຸກຄົນ ນີ້ ນີ້ ນ້ອງກຳລັງດຳນ້ຳ ເບິ່ງນີ້ ກຳລັງງົມຫອຍເດີທຸກຄົນ. ປາ ລະວັງໄດ໋. ລະວັງໄດ໋ ມືເຈົ້າຄ້າງໃນຖ້ຳ ເຈົ້າອອກບໍ່ໄດ້ໄດ໋. ເອົາຖອດນີ້ກ່ອນ. ຮະ? ກູຢ້ານນະ. ຈະງົມທາງນີ້ ນີ້ ທາງນີ້ ນີ້ ທາງນີ້ງົມບໍ່ໄດ້ນະ. ອັນຕະລາຍເດສາວສຸກເອີຍ. ບໍ່ງົມເລິກກໍໄດ້ນະ ຈັກໜ້ອຍມັນຄ້າງນະ. ງົມພໍ ງົມເລິກອັນຕະລາຍເດ້. ຂ້ອຍເບິ່ງເຈົ້າງົມນີ້ ປ້າ ເຫັນເລີຍເດ້ສາວສຸກ ແຈ້ງຂະໜາດເລີຍເດ້ ນ້ຳໃສເດ້. ເອົາ ນ້ອງຊິແກະກະທາກ່ອນ ກະທາຜູ້ບ່າວຫຼົງຮັກ ເພິ່ນວ່າ. ແກະບໍ່ໄດ້ນະ ກະທານີ້ນະ. ແກະໄດ້. ເບິ່ງວິຖີຊີວິດນ້ອງຫາຢູ່ຫາກິນ ດຳນ້ຳງົມຫອຍທຸກຄົນ ເກັ່ງໆໆໆ. ສອນປາບໍ່ໄດ້ກໍເລີຍເພິ່ນພາປ້ຳຕາໄປຫາຫອຍອີກເດ້. ຖ້າຜູ້ໃດຢາກໄປເບິ່ງວິຖີຊີວິດນ້ອງກໍມາເບິ່ງໄດ້ເດີທຸກຄົນ. ບັນຍາກາດຍາມແລງໆ. ຫຍັງ? ຈັບໃຫ້. ຊິປົດເອົາກະທານີ້ບໍ່? ແມ່ນ. ໂອ້ ກະທາຂອງແທ້. ເອົາ ນ້ອງຊິງົມຕໍ່ເດ້ທຸກຄົນ ມຸດຕໍ່ເລີຍ. ເບິ່ງ ນີ້ເຫັນບໍ່? ໂອ້ ນີ້ ເກັ່ງໆໆໆໆ ເກັ່ງຂະໜາດເລີຍທຸກຄົນເດ້. ເປັນໃດ? ອີຫຍັງສາວສຸກ ເຈົ້າຄືດົນແທ້? ເອົາບໍ່ໄດ້. ເອົາບໍ່ໄດ້ບໍ່? ໂອ້ ດົນແທ້ເນາະ ເຈົ້າມຸກນ້ຳນີ້ເກັ່ງເດ້. ເຈົ້າຄືບໍ່ຍິງປາເລີຍກາງຄືນນີ້? ເຈົ້າຍິງເປັນບໍ່? ດຳ ເປັນ. ດຳຍິງກໍເປັນບໍ່? ໂອ້ ລືມຖືປືນມາທຸກຄົນ ຖ້າມີປືນກໍໃຫ້ສາວສຸກກໍຊິງົມປາ ຍິງປາອີກ. ເບິ່ງທຸກຄົນ ນີ້ ນີ້ເຫັນບໍ່? ນ້ອງຊິເອົາປາກ່ອນ. ເຫັນຢູ່ບໍ່? ຮະ? ບໍ່ເຫັນ. ບໍ່ມານ. ເອົາ ໄປຫາບ່ອນໃໝ່ທຸກຄົນເອີຍ ຫາໄມ້ໃໝ່ອີກ. ໂອ້ ນ້ອງງົມຫອຍອີກເດ້. ຫອຍຫຍັງທີ່ເຈົ້າມັກທີ່ສຸດ? ຫອຍກັບກີ້ບໍ່? ແມ່ນ. ໂອ້ໂຫ ຜູ້ຍິງກິນບໍ່ໄດ້ເດ້ ຫອຍກັບກີ້ເດ້. ກິນໄດ້ອີກ. ແຊບບໍ່? ແຊບ. ໂອ້ ລະວັງເດ້. ສ່ວນຫຼາຍນ້ອງເຫັນຫອຍຫຍັງຢູ່ນີ້ນະ? ຫອຍ ຫອຍຈູບ. ຫອຍໃຫຍ່ກໍມີບໍ່? ຫອຍໃຫຍ່ກໍມີ. ໂອ້ ລະວັງເດ້ ຈັບຫອຍ ຫອຍໃຫຍ່ນີ້ເອົາຂຶ້ນບໍ່ໄດ້ ມັນໜັກເດ້. ເອົາ ນ້ອງກໍຊິມຸດຕໍ່ ດຳຕໍ່ເດີທຸກຄົນ. ນີ້ເຫັນບໍ່ພີ່ນ້ອງ? ນີ້ນ້ອງກໍຊິລອຍໄປພຸ້ນເລີຍ. ຄັນເຮົາບໍ່ເຄີຍດຳນີ້ ໜ້າຊິເອົາຍາກເດ້ທຸກຄົນ. ແຕ່ນ້ອງສາວສຸກນີ້ເກັ່ງ ເກັ່ງ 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 ເພິ່ນຫາຫອຍ ຫາຢູ່ຫາກິນ. ເປັນຈັ່ງໃດ ບໍ່ເຫັນບໍ່? ຈັບອີ່ຫຍັງ? ໂອ້ຍ ສາວສຸກນີ້ໄປຈັບຫຍັງ? ໄປຈັບຫຍັງເມື່ອກີ້ນີ້ນະ? ໂອ້ຍ ໂອ້ ສອງໜ່ວຍ ເຈັບແຮງອີ່ຫຼີ. ໂອ້ ບໍ່ໄດ້ເດ້ ສາວສຸກໄປງົມຫອຍຂ້ອຍອີກ. ໄດ້ສອງໜ່ວຍເນາະ. ແມ່ນ. ເອົາ ໃຫ້ນ້ອງໃສ່ຄຸກ່ອນນະທຸກຄົນ. ດຽວມັນຕາກະຊິງົມຄືກັນທຸກຄົນ ມັນຊິໝານຫຼືບໍ່ເລີຍ. ມື້ນີ້ກໍໄປເບິ່ງວິຖີຊີວິດນ້ອງງົມຫອຍ ນີ້ໆໆ ເບິ່ງ ເບິ່ງ ເບິ່ງ. ເອົາ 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 ລຸ້ນນຳກັນ. ນ້ຳໃສໆ ເດືອນ 4 ເດືອນ 5 ນີ້ມ່ວນເດີທຸກຄົນເດ້. ເກັ່ງຂະໜາດເລີຍນ້ອງມຸກນ້ຳນີ້. ເປັນໃດ? ໄດ້ຫອຍຫຍັງ? ຫອຍນີ້ບໍ່? ຈັບ ໄດ້ຫອຍກະປີ ເອົາ ໃຫ້ນ້ອງມຸກຕໍ່. ໂອ້ ສ່ຳຜູ້ຊາຍເລີຍ ເພິ່ນດຳນ້ຳທຸກຄົນ ບັກໂດນໆເລີຍ. ນີ້ ເຫັນບໍ່? ນ້ຳໃສໆ. ດົນເນາະ ຈະມຸກນ້ຳເນາະ. ປໍ ໂຄດໃຫຍ່ເລີຍທຸກຄົນ. ມາ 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 ຈັກໜ່ວຍ ຫຼາຍໜ່ວຍຢູ່ບໍ່? ຫຼາຍ. ອີຫຍັງເຈົ້າໄດ້ກັບໝ້ອງນີ້ນະ? ເອົາ ມາ ເອົາ ໜ້າຊິໄດ້ກິນອາຫານແຊບໆຍາມແລງ. ເຫັນຫອຍຢູ່ບໍ່? ເຫັນຫອຍຢູ່ບໍ່? ເພິ່ນໄດ້ຍິນຢູ່ເດ້ ຄົນບຳຕາເອີ້ນ ເພິ່ນໄດ້ຍິນເດ້. ນີ້ ເພິ່ນກຳລັງມຸກນ້ຳຢູ່ຕອນນີ້ນະ ຫາຫອຍ. ລະວັງເດີ ມືເຈົ້າຄ້າງເດີ. ອໍ ອີຫຍັງນີ້ ກ້ອນຫີນນີ້. ເອົາບໍ່ ກ້ອນຫີນບໍ່? ກິນໄດ້. ໂອ້ ອາຍຸ 15 ປີ ຫາຫຍັງກໍເກັ່ງ ເກັ່ງຫຼາຍເລີຍທຸກຄົນນີ້. ເພິ່ນຫາຫອຍ ຫາຢູ່ຫາກິນ. ເອົາ ນ້ອງກໍຊິມຸກຕໍ່ບັດນີ້. ໄດ້ຫຼາຍ ສາມໂຕ ສາມໜ່ວຍ ໄດ້ບໍ່ຫຼາຍ. ເອົາ ອອນຕາກໍຊິໄປໃສ່ຄຸກ່ອນ ໃຫ້ນ້ອງມຸກຢູ່ນີ້ກ່ອນທຸກຄົນ. ເບິ່ງນ້ອງກຳລັງດຳນ້ຳ. ໂອ້ຍ ນີ້ ອາຫານນ້ອງເບິ່ງທຸກຄົນ. ມີຂີ້ເຂັບນຳ ເພິ່ນເອົາໝົດເດ້. ນີ້ ອີນີ້ ໂຕນີ້ນ້ອງກໍກິນໄດ້ເດີທຸກຄົນ ເຫັນບໍ່? ຜູ້ໃດເຄີຍກິນກໍຄອມເມັນມາໄດ້ເດີທຸກຄົນ. ນ້ອງກິນດິບກໍໄດ້ ນ້ອງວ່າພີ່ນ້ອງ. ບອມຕາບໍ່ເຄີຍກິນເລີຍ ມັນເປັນຂີ້ເຂັບນຳເດີທຸກຄົນເອີຍ. ເປັນຕາຢ້ານຫຼາຍ. ເຫັນຢູ່ບໍ່? ມາທຸກຄົນ ຕອນນີ້ບອມຕາກໍຊິງົມຫອຍຄືກັນພີ່ນ້ອງ. ເຫັນນ້ອງເອົາຫອຍເປັນຕາສະອອນຫຼາຍເດ້ ເພາະວ່ານ້ຳໃສໆເລີຍ. ມາງົມຫອຍນຳກັນເດີທຸກຄົນ. ງົມໄດ້ບໍ່? ຢູ່ໃສ? ຢູ່ນີ້ບໍ່? ຢູ່ໃສ? ຢູ່ນີ້ບໍ່? ມາທຸກຄົນ ນີ້ ທຸກຄົນເອີຍ ເລີ່ມໜາວແລ້ວທຸກຄົນເອີຍ ບໍ່ໄຫວແລ້ວ. ເປັນຈັ່ງໃດ ສຸກໆ ໄດ້ບໍ່? ໄດ້ໜຶ່ງ. ໂອ້ ແມ່ນຫອຍເນົ່າເດ້ບໍ່ນີ້ບໍ່? ບໍ່ແມ່ນ. ເລີ່ມໜາວແລ້ວທຸກຄົນເອີຍ. ເປັນຕາສະອອນຫຼາຍເດ້ ຫອຍແຖວນີ້ມັນຫຼາຍທຸກຄົນ ແຕ່ບອມຕາງົມບໍ່ເປັນ ງົມນິດໜຶ່ງມັນໜາວ. ເບິ່ງນີ້ ບອມຕາໄດ້ປະມານຊ່ຳນີ້. ອັນນີ້ບອມຕາຊິຖ້ານ້ອງສຸກ ເພິ່ນຊິງົມຫອຍກ່ອນ. ໝານຢູ່ບໍ່? ໂອ້ ໝານສອງໂຕ. ເອົາ ເບິ່ງເພິ່ນງົມຫອຍກ່ອນ. ເປັນໃດ ໝານບໍ່ໝານ? ບໍ່ໝານ. ເຫັນບໍ່? ເອີ ໝານຢູ່ເນາະ. ບ້ານນະໃຜ? ທະເລ. ເອີ ເຈະລະ ເຈະ ຫຼຸດບໍ່? ເຈະ ເຈະເລີຍ. ໄປ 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 ໜາວ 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 ບໍ່ໄຫວເລີຍ. ໜາວແຮງ ໜາວແຮງ. ບໍ່ໄຫວ ບໍ່ໄຫວ ບໍ່ໄຫວ. ມື້ນີ້ໄດ້ຫຼິ້ນສົງການ ໄດ້ຫຼິ້ນສົງການແລ້ວທຸກຄົນ. ສ່ວນເຂົາຫຼິ້ນສົງການ ສ່ວນເຮົາງົມຫອຍ. ເອົາ ໝານຢູ່. ຄົນອື່ນໄປຫຼິ້ນສົງການ ສ່ວນຂ້ອຍໄປງົມຫອຍທຸກຄົນ. ບໍ່ມີເງິນຊິໄປ ກະ ໜາວເນາະ. ແມ່ນ. ເມືອນຳກັນ. ໄປ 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 ກັບ ກັບ ກັບ. ໜາວຫຼາຍ ໜາວຫຼາຍທຸກຄົນເອີຍ. ບໍ່ໄຫວ ບໍ່ໄຫວ. ໂອ້ ເບິ່ງຜົນງານ ໃສ່ຜົນງານໃສ່ ນີ້ ໄດ້ແຕ່ສ່ຳນີ້ ພໍໄດ້ກິນອາຫານແລງຢູ່ ກັບຂີ້ເຂັບນ້ຳແດ່ທຸກຄົນເອີຍ. ສາວສຸກເພິ່ນເຄີຍກິນຂີ້ເຂັບນ້ຳ ເພິ່ນກໍເລີຍເອົາ. ໜາວແຮງເລີຍທຸກຄົນ. ໜາວເນາະ. ເຈົ້າບໍ່ໜາວບໍ່? ໜາວຄືກັນ. ໜາວ ໜາວ ໜາວ. ພໍໄດ້ກິນຢູ່ທຸກຄົນ. ນີ້ສາວສຸກມັກແຮງທຸກຄົນ. ອີຫຍັງ? ບົ້ງບໍ່? ບໍ່ແມ່ນ. ແມ່ນຫຍັງອັນນີ້ນະ? ຂີ້ເຂັບ. ຂີ້ເຂັບ ຂີ້ເຂັບນ້ຳ. ເອີ ຂີ້ເຂັບທີ່ເຈົ້າກິນດິບນີ້. ແມ່ນ. ແຊບຫຼາຍ. ປາດ ໜາວທຸກຄົນ. ໜາວແຮງເລີຍເນາະ. ໜາວ. ໝົດສຸຂະພາບເລີຍ ມື້ນີ້ໄປງົມຫອຍ. ກັບເລີຍບໍ່? ກັບແລ້ວ ໜາວແຮງ. ໜາວແຮງ ໜາວແຮງ. ຊິກັບບ້ານແລ້ວພີ່ນ້ອງເອີຍ ບໍ່ໄຫວແລ້ວ. ບາຍບາຍ FC ແດ່ ສາວສຸກ. ຮະ? ບາຍບາຍ FC ແດ່. ບາຍບາຍ. ເອົາ ທຸກຄົນ ຈະໄດ້ເຮົາຊິກັບບ້ານແລ້ວເດີພີ່ນ້ອງເອີຍ. ຜູ້ໃດຮັບຊົມຄລິບນີ້ແລ້ວກະຝາກກົດໄລ ກົດແຊ ກົດຕິດຕາມເດີທຸກຄົນ. ຝາກເປັນກຳລັງໃຈບອມຕາໃນຄລິບຕໍ່ໆໄປພີ່ນ້ອງ. ໄປກັນເດີທຸກຄົນ ບາຍບາຍ. ກັບບ້ານແລ້ວ ກັບບ້ານແລ້ວ ບໍ່ໄຫວແລ້ວທຸກຄົນເອີຍ. ມັນໜາວແຮງເລີຍ. ໂອ້ ໜາວ ໜາວ ໜາວ.